ນະ ມາແລ້ວໄດ້ເດ້ມາກິນເນາະ. ມາ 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 ອຶບ ຂາຄ້ຳລົດແລ້ວກັນເນາະ. ໂດຍ ເອົາ ສະບາຍດີປ້າລຸງຢູ່ຫັ້ນເນາະ. ສະບາຍດີປ້າລຸງ. ເອີ້ນປ້າລຸງກິນເຂົ້ານຳແດ່. ກິນເຂົ້ານຳກັນເດີປ້າລຸງເດີ ກັບ FC ທຸກຄົນ. ໂດຍ ໄດ້ຫຍັງມາກິນມື້ນີ້ ບອກປ້າລຸງຢູ່. ກິນປີ້ງໄກ່. ປີ້ງໄກ່ເນາະ. ໂດຍ ໂອ້ ປີ້ງໄກ່ອັນ ກັບອົ່ວ ກັບອົ່ວ ໄສ້ກອກພີ່ນ້ອງເນາະ ໄສ້ກອກຫວານເນາະ. ກິນ ກິນເນາະ. ໄປ ຂອບໃຈຫຼາຍໆ ອ້າຍ. ໂດຍ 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 ເອົາໄປ ໄປເນາະ ມັນບໍ່ພໍກໍຕິດໜີ້ລາວ. ໂອ້ຍ ພໍ ເຫຼືອບໍ່? ແບບນີ້ແຫຼະມັນຈຶ່ງງາມ. ມັກໂລດເນາະ ສຸດໃຈເລີຍ. ຕິດໃຈເລີຍແບບນີ້. ອັນຢາແນວເດ້ຊະເນາະ. ສາວຄືກັນ ມັນງາມແບບນີ້ກໍຕິດໃຈມັນເລີຍ. ຢ້ານແຕ່ເພິ່ນບໍ່ມັກເຮົານີ້ແຫຼະເນາະ. ຂີ້ຮ້າຍໃຜຊິມັກຕົວະ. ໂອ້ ນ້ອງສອນບໍ່ໄດ້ຂີ້ຮ້າຍເດ້ ນ້ອງສອນນີ້ເນາະ. ໂອ້ຍ ເອົາ ຕາກໄວ້ໃຊ້ອີກພີ່ນ້ອງເນາະ. ເວົ້າໄປເວົ້າມາເລື່ອງອັນເຮັດອັນນີ້ໃຫ້ນ້ອງເພິ່ນກໍຍັງບໍ່ທັນເຮັດພີ່ນ້ອງເນາະ. ຕິດຕາມແດ່ເດີ FC ທຸກຄົນ. ໂດຍ ກໍຂອບໃຈ FC ທຸກຄົນ ທຸກຄົນ ທຸກປະເທດ ທຸກຄົນ ທຸກທ່ານເນາະ. ກໍປະເທດໄທ ປະເທດລາວ ປະເທດຫຍັງ ຂ້ອຍກໍບໍ່ຮູ້ຄືກັນ. ກະ ທາງຕ່າງປະເທດເນາະ ກົດໄລກົດ Subscribe ໃຫ້ຂ້ອຍ ກະຂອບໃຈຫຼາຍໆເດີ. ເນາະ ກັບປ້າລຸງ ກໍຂອບໃຈຫຼາຍໆເດີ ທີ່ມາຊ່ວຍເຫຼືອ ໂດຍ ທຸກສິ່ງທຸກຢ່າງ ທີ່ໃຫ້ກັບນ້ອງສອນ. ນ້ອງສອນກໍດີໃຈຫຼາຍ ແລະກະຈັກຊິຕອບແທນແນວໃດປ້າລຸງ. ຂ້ອຍກະບໍ່ມີແນວຊິຕອບປ້າລຸງ ກະຂໍໂທດຂໍອະໄພເດີ ຄັນບ່າວສອນເວົ້າສິ່ງໃດທີ່ມັນບໍ່ຖືກມັນຜິດ ກະຂໍໂທດປ້າລຸງແດ່ເດີ. ກະຂໍໂທດ FC ທຸກຄົນນຳ. ເອົາ ພີ່ນ້ອງເນາະ ຕັດພາບມາທາງບ້ານນ້ອງສອນອີກຄືເກົ່າພີ່ນ້ອງເນາະ. ເອົາ ພັກຜ່ອນຢ່ອນໃຈກ່ອນນ້ອງເອີຍ. ເອົາ ເກັບເຂົ້າເກັບຂອງອອກ ຈະໄປຊື້ເຂົ້າເນາະ. ນ້ອງເພິ່ນກໍບໍ່ມີອາຫານກິນເນາະ ຊິກິນແຈ່ວຂີດເນາະ. ເອົາເງິນນຳອ້າຍນີ້ກໍໄດ້ໄປຊື້ ຊື້ຫຍັງກໍຊື້ມາກິນໂລດ. ຊື້ແນວເຈົ້າຢາກ ແລະ ປີ້ງຊົງປີ້ງຊີ້ນຫຍັງກໍຊື້ມາໂລດ. ເນາະ ແລ້ວກໍຊື້ນ້ຳ ແລ້ວກໍຊື້ສະຕິງມາໃຫ້ນຳຂວດໜຶ່ງ. ໂດຍ ເນາະ ໂອເຄເນາະ. ໄປ ຂອບໃຈຫຼາຍໆ ອ້າຍ. ໂດຍ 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 ເອົາໄປ ໄປເນາະ ມັນບໍ່ພໍກໍຕິດໜີ້ລາວ. ໂອ້ຍ ພໍ ເຫຼືອບໍ່? ໂດຍ ໂດຍ ເອົາ ພີ່ນ້ອງເນາະ ເອົາໄປກິນເຂົ້າກິນນ້ຳກ່ອນ. ຜ້າເອົາອອກແມ່ ມັນຊິຕົກເຫຍນະ ມັນບໍ່ເຫຍບໍ່? ໂອເຄເນາະ ຢ້ານວ່າມັນຕົກເຫຍ ຢ້ານວ່າມັນເສຍຫາຍໄດ໋. ໄປ ມໍເຕີໄຊຄູ່ໃຈລາວ ພີ່ນ້ອງເນາະ. ທຸກຄົນ ເຫື່ອໄຫຼໄຄຍ້ອຍ ອຶບ ໄປເນາະ. ທັກທາຍສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນກັນເບິດສູ່ຜູ້ສູ່ຄົນເນາະ ບໍ່ວ່າຝັ່ງໄທຝັ່ງລາວ ແລະກະທັງຝັ່ງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຜິ້ງເຂີຍຫຼ້າອີກຄືເກົ່າພີ່ນ້ອງເນາະ. ຫຼັງຈາກທີ່ອອກມາຈາກສວນມັນເນາະ ອອກມາຮອດເຮືອນຮອດຊານ ນ້ອງສອນເພິ່ນກໍບໍ່ມີອາຫານກິນພີ່ນ້ອງເນາະ. ເຮົາກໍຊ່ວຍເຫຼືອນ້ອງເພິ່ນໄດ້ສ່ຳຊ່ວຍເຫຼືອແຫຼະພີ່ນ້ອງເນາະ. ຊິພາພີ່ນ້ອງໄປເບິ່ງກັນທາງກະເບື້ອງກ່ອນພີ່ນ້ອງເນາະ. ນ້ອງສອນເພິ່ນລັອກເຮືອນໄວ້ບໍ່ນີ້ເນາະ? ຄືຊິບໍ່ໄດ້ລັອກ ຕາມເບິ່ງ ເບິ່ງກ່ອນ. ຮຶບ ໂອ້ ເຫຼືອໜ້ອຍໜຶ່ງພີ່ນ້ອງເນາະ. ເຫຼືອຢູ່ປະມານສອງກ່ອງເນາະ. ຊ່າງເພິ່ນວ່າບໍ່ພໍພີ່ນ້ອງເນາະ. ເນາະ ໃຫ້ນ້ອງໄປຊື້ເຂົ້າມາກິນກ່ອນພີ່ນ້ອງເນາະ. ຊ່າງເພິ່ນກໍເຮັດລະອຽດວ່ອງໄວເນາະ. ຄັນວ່າມີກະເບື້ອງຄືຊິແລ້ວແຫຼະມື້ນີ້ເນາະ. ເອົາ ລໍຖ້າອີກຈັກໜ່ອຍເນາະ ທາງອາຈານລາວເພິ່ນໄປດຳເນີນການຊື້ທີ່ດິນບໍ່ນະກໍໄດ້ເນາະ. ແລ້ວເຮົາກໍຍັງຢູ່ກັບນ້ອງຊາຍຄືເກົ່າພີ່ນ້ອງເນາະ. ເອົາ ຝາກຕິດຕາມຮັບຊົມແດ່ເດີພີ່ນ້ອງເນາະ. ລໍຖ້ານ້ອງສອນໄປຊື້ກັບເຂົ້າມາກ່ອນບາດນີ້ນະ. ມາແລ້ວໄດ້ເດ້ມາກິນເນາະ. ມາ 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 ອຶບ ຂາຄ້ຳລົດແລ້ວກັນເນາະ. ເອົາ ໄດ້ຫຍັງມາກິນນີ້? ຍັງ 15,000. ໂອ້ຍ ຄືບໍ່ຊື້ເບິດໂລດ ພີ່ນ້ອງເນາະ. ໃຫ້ນ້ອງກິນເຂົ້າກິນນ້ຳກ່ອນຈັກໜ່ອຍ. ພີ່ນ້ອງເນາະ ນ້ອງເພິ່ນກະໃສ່ຖ້ວຍໃສ່ບ່ວງຈັບເຈືອບາດນີ້ເນາະ. ເຫັນລາວເດ ລາວເດ ນ້ອງເພິ່ນກະກິນຄາຄຸກນີ້ ຄ່ອຍບອກຄ່ອຍສອນນ້ອງໆເພິ່ນນັ້ນແຫຼະ. ເອົ້າ ເຂົ້າມາ ເຂົ້າ ເນາະ. ເອົ້າ ພີ່ນ້ອງເອີຍເນາະ ມາກິນ ໂດຍໆ ເອົາ ສະບາຍດີປ້າລຸງຢູ່ຫັ້ນເນາະ. ສະບາຍດີປ້າລຸງ ເອີ້ນປ້າລຸງກິນເຂົ້ານຳແດ່. ກິນເຂົ້ານຳກັນເດີປ້າລຸງເດີ ກັບ FC ທຸກຄົນ. ໂດຍ ໄດ້ຫຍັງມາກິນມື້ນີ້ ບອກປ້າລຸງຢູ່. ກິນປີ້ງໄກ່ ປີ້ງໄກ່ເນາະ. ໂດຍ ໂອ້ ກັບປີ້ງໄກ່ອັນ ກັບອົ່ວ ກັບອົ່ວ ໄສ້ກອກພີ່ນ້ອງເນາະ ໄສ້ກອກຫວານເນາະ. ເອົາ ກິນ ກິນເນາະ ກິນໄດ້. ເອົາເລີຍເຈົ້າ ອ້າຍກິນເລີຍໄດ໋. ຢ່າເບິ່ງນະ ຢ່າເບິ່ງນະ ກິນນະ ກິນໂລດເຈົ້ານະ ອ້າຍກິນມາແລ້ວມື້ກີ້ນີ້ເນາະ. ອົບ ເນາະ ເຮັດວຽກມາເມື່ອຍໆ ຄຳເຂົ້າໃຫຍ່ໆເນາະ ນ້ອງຈອນ. ເອົາ ໃຫ້ນ້ອງເພິ່ນກິນເຂົ້າກ່ອນພີ່ນ້ອງເນາະ. ຫຼາຍທ່ານກະຕິມາວ່າ ຄອມເມັນມາວ່າ ປັ້ນເຂົ້ານ້ອງສອນໃຫຍ່ໂພດເນາະ. ກະທຳມະດາຊີວິດນ້ອງເພິ່ນພີ່ນ້ອງເນາະ ຄົນເຮັດວຽກໜັກກໍກິນເຂົ້າຄຳໃຫຍ່ເນາະ. ບ່າວເຜິ້ງກະສັງເກດເບິ່ງລຸງຂອງບ່າວເຜິ້ງເອງເນາະ ເພິ່ນເຮັດວຽກໜັກເນາະ ເຂົ້ານີ້ເພິ່ນກິນບໍ່ເກີນສາມປັ້ນເນາະ. ຄຳບັກໃຫຍ່ ບັກໃຫຍ່ໜຶ່ງ. ຈະໂດຍ ຈະໂດຍ ມາເດີ. ບໍ່ໄດ້ສົນກັບໝູ່ກັບຄູ່ ທາງນ້ອງສອນກໍໄດ້ເນາະ ເຮັດວຽກເນາະ ຢູ່ເຮືອນເນາະ ມີແຕ່ໄປຫຼິ້ນສາວ. ບໍ່ໄດ້ໄປບໍ່ມື້ຄືນນີ້? ບໍ່ໄປເນາະ. ໂອ້ ເພິ່ນຄາວຽກເພິ່ນກໍບໍ່ໄປ ຢ້ານຕື່ນສວຍເນາະ. ເອົາ ກໍເອົາງານເອົາການ ຮູ້ວຽກຮູ້ຫຼິ້ນ ກໍຕ້ອງຮູ້ເຮັດໜ້ອຍເນາະ. ຫຼິ້ນຢ່າງດຽວນີ້ກໍຄືວ່າບໍ່ມີຫຍັງເລີຍໄດ໋ນ້ອງເອີຍ. ເນາະ ຕ້ອງຫຼິ້ນນຳ ເຮັດນຳ ຫຼິ້ນໄດ້ຕ້ອງເຮັດໄດ້ ກິນໄດ້ເຮົາກໍຕ້ອງເຮັດໄດ້ເນາະ. ຕ້ອງຮູ້ຈັກຮັບຜິດຊອບໜ້າທີ່ເຈົ້າຂອງເອງເນາະ. ເອົາ ໃຫ້ນ້ອງໄປກິນເຂົ້າກ່ອນພີ່ນ້ອງເນາະ ແລ້ວຈັ່ງມາໃຫ້ນ້ອງເພິ່ນພາຍ່າງເຂົ້າໄປເບິ່ງກະເບື້ອງເນາະ. ນ້ອງເພິ່ນຕິຊົມແນວໃດ ມັກບໍ່ ຫຼືແນວໃດກະຈັ່ງວ່າກັນພີ່ນ້ອງເນາະ. ໄປ ພີ່ນ້ອງເນາະ ຟ້າຝົນກໍມືດຄຶ້ມມາແລ້ວພີ່ນ້ອງເນາະ. ເຮັດຫຍັງນ້ອງສອນ? ລ້າງຫຍັງ? ລ້າງເຮືອນ. ອໍ ລ້າງກະເບື້ອງນີ້ບໍ່? ໂອ້ ບໍ່ພັກບໍ່ເຊົາດີນີ້ ຢຽບໄດ້ແລ້ວບໍ່ນີ້? ເບິ່ງກ່ອນ ໄດ້ແລ້ວພີ່ນ້ອງເນາະ. ຍັງຂາດເຫຼືອອີກໜ້ອຍໜຶ່ງ. ຮຶບ ກິນເຂົ້າກິນນ້ຳເສັດເປັນທີ່ລຽບຮ້ອຍ. ແນ່ນ້ອງ ກິນອີ່ມຢູ່ບໍ່ເຂົ້ານະ? ອີ່ມແລ້ວເນາະ. ເອົາ ມາຕິດໝາກລະເບີດໃຫ້ນ້ອງເພິ່ນກ່ອນ ໃຫ້ປ້າລຸງຟັງສຽງແດ່ເນາະ ພໍມີແຮງ. ອຶບ ຕຶມ ເນາະ ມັນແຕກຊະໄດ໋. ຄືບໍ່ເອົາອັນ ໂອ້ ຫັ້ນນ້ອງ ເປີດນ້ຳໃສ່ນີ້ ໂອ້ຍ ໄຫຼບໍ່ໄດ້ແຫ້ງເດ້. ຄ່ອຍກໍໄດ້ ຄ່ອຍກໍໄດ້ບໍ່? ເອີ ອັນນີ້ຫັ້ນ ໂອ້ ຈັກໜ້ອຍຝົນຕົກກໍບໍ່ມີບ່ອນນອນອີກ. ໂອ້ ເຈົ້າຊິມານອນຢູ່ລຸ່ມນີ້ບໍ່? ເອີ ຫາສາດໜາໆມາປູແດ່ເນາະ. ແຫ້ງແລ້ວບໍ່ນ້ຳ? ຍັງບໍ່ຫຼາຍຊ້ຳ. ໂອ້ໂຫ ນ້ຳ ມັນພັບຢູ່ໃສບໍ່ຈັກ. ດີ ໄຫຼແລ້ວ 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 ແມ່ນເນາະ. ຫຼັງຈາກມາຈາກຕັດມັນ ກິນເຂົ້າກິນນ້ຳ ມີເຫື່ອມີແຮງແລ້ວ. ເອົາເສື້ອກ່ອນ ເອົາເສື້ອ. ບໍ່ມີຜ້າເກົ່າບໍ່? ບໍ່ມີ. ໂອເຄ ໜ້ອຍເນາະ ນ້ອງເພິ່ນກະຊິມາເຊັດຖູເນາະ. ນີ້ແຫຼະ ເພິ່ນຊິນອນນີ້ມື້ແລງກໍໄດ້ເນາະ ມື້ແລງຢ້ານຝົນຕົກ ຢ້ານຝົນຮົ່ວເນາະ ເພິ່ນກໍຊິນອນຢູ່ຕາລ່າງເລີຍ. ເບິ່ງຊົງນີ້ນ້ອງເພິ່ນນອນແຕ່ເຫິງນີ້ນານີ້ນະ. ເອົ້າ ເອົາເສື້ອໃໝ່ແທ້ ເສື້ອເກົ່າແລ້ວ ເປື້ອນໝົດແລ້ວ ບໍ່ໄດ້ໃຊ້ເນາະ. ເອົາ ເອົາ ປິດໂລດນ້ຳຫັ້ນນ້ອງ ເບິ່ງ ປິດໃຫ້ກໍໄດ້ ມັນຫຼາຍເກີນໄດ໋ນີ້ ຈັກໜ້ອຍນີ້ ໄປເຢ້ຽມ ຖູເລັກນ້ອຍກໍໄດ້ແລ້ວເນາະ. ໂອ້ ລາວກໍມັກທຳຄວາມສະອາດຕົວະນີ້. ດຽວຖືກເລກຊິຊື້ໄມ້ຖູພື້ນມາໃຫ້. ໄມ້ຖູພື້ນ? ແມ່ນແຫຼະ. ໄມ້ຫຍັງ? ໄມ້ຖູພື້ນນີ້ແຫຼະ ໄມ້ຖູເຮືອນນີ້ແຫຼະ. ມັນເປັນອັນໄມ້ເປັນຜ້າໄດ໋. ເຮົາຖູໃສ່ນ້ຳໃນກະຖັງ ເຮົາກໍບິດໆໆໃຫ້ມັນໝາດ ແລ້ວກໍຕາກໄວ້ ເວລາໃຫ້ມັນແຫ້ງເນາະ. ບໍ່ຍາກດອກ. ປິດໄຟ ຢ້ຽມ ຊ່າງເພິ່ນປູກະເບື້ອງກະນຽບເລີຍພີ່ນ້ອງເນາະ. ງາມບໍ່ນ້ອງສອນ? ງາມ. ມັກບໍ່? ມັກແຫຼະ. ມັກບໍ່ສີນີ້? ມັກ. ງາມ. ນ້ອງເພິ່ນມັກສີຂຽວພີ່ນ້ອງເນາະ. ຄັນຊິສີຂຽວກວ່ານີ້ກໍຄືຊິບໍ່ເປັນຕາເບິ່ງເດ້. ໂອ້ ແລ່ນໄວແທ້ຄັບພີ່ນ້ອງ. ສີຂຽວກວ່ານີ້ກໍຊິບໍ່ເປັນຕາເບິ່ງ ອັນນີ້ພໍດີແຫຼະເນາະ. ເລືອກໄປເຫັນສີນີ້ພໍດີ ເອົານີ້ແລ້ວວ່າເນາະ. ແລກວ່າຊິເອົາແຜ່ນໃຫຍ່ 60 ເຊັນ ບັດບໍ່ມີສີຄືນີ້ ບໍ່ມີສີຂຽວ ກໍເລີຍໄດ້ໂຕແຜ່ນນ້ອຍ 40 ມາພີ່ນ້ອງເນາະ. ເອົາ ເປີດເລີຍນ້ຳ. ເປີດນ້ຳບໍ່? ໂດຍ ເປີດເບິ່ງ ເອົາ ເອົາ. ໂອ້ ແຮງອີ່ຫຼີນີ້. ພໍແລ້ວບອກອ້າຍເດີ. ເປີດເລີຍ ເປີດເລີຍ. ເປີດເລີຍບໍ່? ເອີ ໂອເຄ ເປີດຈ້ຳເລີຍ. ເປີດຈ້ຳເລີຍ. ເອີ ມັນອອກຄ່ອຍເດ້ນ້ຳ ມັນອອກຄ່ອຍ. ເອົາ ພີ່ນ້ອງເນາະ ໂອ້ ມາກັບບໍ່ໄດ້ພັກບໍ່ໄດ້ເຊົາ ຢ້ານບໍ່ມີບ່ອນນອນມື້ແລງແຫຼະເນາະນ້ອງເນາະ. ຝົນຕົກ ໂດຍ ເຮືອນເຫື່ອຫົວເນາະ. ນອນຕັ້ງແຕ່ເພິ່ນເທພື້ນແລ້ວພຸ້ນໃດ໋ພີ່ນ້ອງ ນ້ອງສອນກໍໄດ້. ເພິ່ນຕົກເດ້ ຈັກໜ້ອຍມັນປຽກໝົດ. ເທິງເຮືອນນີ້ ງົບປະມານກະມີຢູ່ເນາະພີ່ນ້ອງ ກະເບິ່ງຟ້າເບິ່ງຝົນນຳ ໄປຮື້ອອກພາດຫ້ວຍ ບໍ່ມີບ່ອນນອນເດ້ເນາະ ທາງຕູ້ພໍ່ນີ້ ລົງມານອນນຳກັນຢູ່ລຸ່ມພີ້ແຫຼະ. ເຮັດໂຄງຫຼັງຄາ ຂຶ້ນໂຄງຫຼັງຄາໜ້າຊິແລ້ວຢູ່ພີ່ນ້ອງ ຮອບນີ້ເນາະ. ເອົ້າ ນ້ຳຄືບໍ່ໄຫຼເນາະ? ໄຫຼແລ້ວ. ໄດ້ຢູ່ບໍ່? ໄຫຼຄ່ອຍນັ້ນ. ຈະເປີດວາວມັນຄ່ອຍເນາະ. ໂດຍ. ເອົາ ເອົາ ນອນຢູ່ປູນ ພໍດີປູນກິນໝົດກົ້ນຈັ່ງໜ້ອຍ. ແມ່ນແຫຼະ ປູນກິນກົ້ນ. ເອີ ເນາະ ບໍ່ພັກບໍ່ເຊົາເລີຍ ລາວກໍໄດ້ກິນເຂົ້າແລ້ວກໍນຳຕໍ່ເລີຍນີ້. ສະຫຼຸບວ່າຖືກອົກຖືກໃຈນ້ອງເພິ່ນຢູ່ພີ່ນ້ອງເນາະ ສີຂຽວນີ້ ສີຂຽວໜຽວສັບເດ້ນ້ອງເອີຍເນາະ. ເນາະ ຄັນສີຂຽວໜຽວສັບນີ້ ຄັນວ່າບໍ່ເຮັດບໍ່ຫານີ້ກໍບໍ່ມີສັບຄືກັນເດ້ພີ່ນ້ອງເນາະ ແມ່ນບໍ່ນ້ອງ? ໂດຍ. ຕ້ອງຫາໄດ໋ ຕ້ອງເຮັດຕ້ອງຫາ. ໂອ້ຍ ປ່າມັນເນາະ ອັນເດັກນ້ອຍເພິ່ນໄປໄຕ່ກົບໄຕ່ຂຽດໂລດ ຢຽບມັນລາວບຸນເບິດພີ່ນ້ອງເນາະ. ມື້ກີ້ນີ້ຟ້າຝົນກໍນຳລົງມາ ປົບມາຮອດເຮືອນ ເພາະວ່າຝົນຢຸດ ຈັກໜ້ອຍກໍຕົກມາອີກແລ້ວນີ້. ເອົ້າຂະໜາດເລີຍພີ່ນ້ອງເນາະ ເຫຼືອ 60 ເປີເຊັນ ຝົນຊິຕົກມື້ນີ້ເນາະ ກໍຊິລົດລົງໄປເລື້ອຍໆ ນ້ຳກໍລົດເບິດແຫຼະ. ມັນເປັນຄັນໃຫຍ່ໆ ລົດກໍໄດ້ ຢ້ານເດ້ຂ້ອຍ ຢ້ານຕີນຫຼຸດໃສ່ ຢ້ານລໍ້ລົດຫຼຸດໃສ່ເດ້ຂ້ອຍ ກິ້ງຂະລຸຍຂະລວຍມານີ້ຫ້ວຍ ປົບ ນີ້ກໍຊິບໍ່ທັນແລ້ວນີ້. ເອົາ ຖູອອກຢູ່ບໍ່ເນາະ? ອອກ ໄດ້ຢູ່ເນາະ. ແຕ່ຊ່າງເພິ່ນຍັງບໍ່ທັນຢາແນວໃຫ້ພີ່ນ້ອງເນາະ ເພິ່ນແລ້ວພຸ້ນແຫຼະເນາະ ປະມານບ່າຍ 2 ທາງບ່າວບຸນເພິ່ນແຈ້ງມາວ່າ ທາງຊ່າງຊິເຂົ້າມາເຮັດໃຫ້ ບ່າຍ 2 ບໍ່ ບ່າວບຸນເພິ່ນແຊັດມາຫາເຈົ້າ? ໂດຍ. ແມ່ນແຫຼະເນາະ ປະມານບ່າຍ 2 ເພິ່ນວ່າຈັກຊິແມ່ນຫຍັງມາພີ່ນ້ອງເນາະ ລຸ້ນໄປນຳກັນອີກ. ອັນນີ້ກໍບ່າຍໂມງແລ້ວເດ້ນີ້ ບ່າຍໂມງກວ່າແລ້ວ ຊິເຂົ້າບ່າຍ 2 ແລ້ວເດ້ນີ້. ຕ້ອງມີນ້ຳຢາຂັດພື້ນຫອມໆ ເວລາຜູ້ແສບຜູ້ສາວມາຫຼິ້ນມາແອ່ນນຳກໍເຂົ້າເປີດເຂົ້າຫ້ອງນ້ອງຊອນມາ. ໂອ້ຍ ບໍ່ຕ້ອງນ້ຳຫອມກໍໄດ້. ບໍ່ຕ້ອງເອົາຫອມບໍ່? ເອົານ້ຳຢາຫອມໄດ໋ ນ້ຳຢາຖູພື້ນນະ. ໂອ້ຍ ແຫ້ງໆເນາະ ແລ້ວກໍເອົາຕຽງມາຕັ້ງຈັກໜ່ວຍໜຶ່ງພີ່ນ້ອງເນາະ ຢູ່ແຈນີ້ເນາະ ນ້ອງເພິ່ນຊິມັກນອນຢູ່ແຈນີ້ ຕັ້ງຕຽງ ຫຼືວ່າແຄກໍໄດ້ ແລ້ວກໍເອົາຜ້າປູທີ່ນອນ ເອົາອັນທີ່ນອນອັນເປັນອັນອີ່ຫຍັງກໍເພິ່ນເອີ້ນນະ ແບບພັບໄດ້ຫັ້ນນະເນາະ ທາງລຸງເພິ່ນຊື້ໃຫ້ອັນນ້ອງປານ້ອງໝາຢູ່ເນາະ. ເວົ້າເຖິງເລື່ອງນ້ອງປານ້ອງໝາ ກໍມີອັນທາງພີ່ລະໄມເພິ່ນວ່າຝົນຮົ່ວເນາະ ຢາກໃຫ້ເຂົ້າໄປເບິ່ງພີ່ນ້ອງເນາະ ເຂົ້າໄປເບິ່ງຫຼັງຄາໃຫ້ຕາມຊ່າງໃຫ້ເພິ່ນແດ່ເພິ່ນວ່າເນາະ. ຊ່າງກໍຈັກຊິວ່າງຫຼືບໍ່ເນາະ ດຽວຊິລອງໂທເບິ່ງພີ່ນ້ອງເນາະ. ກໍຊິໄດ້ໃຫ້ນ້ອງຊອນນີ້ແຫຼະພາໄປ. ຢາກໄປຢູ່ບໍ່ນ້ອງ? ໄປ. ໄປເນາະ. ໂດຍ. ຊິພາໄປເບິ່ງໄປເຊັດວິຊາເອົາບ້ານພຸ້ນ. ແມ່ນບໍ່? ບໍ່ແມ່ນຊິພາອ້າຍນີ້ບໍ່ໄປເບິ່ງ? ໂດຍ. ບໍ່ແມ່ນເຈົ້າບໍ່ຢາກເບິ່ງເອງ? ຂ້ອຍຢາກເບິ່ງເອງຫັ້ນ ເນາະ. ກໍເປັນມຸມມອງໜຶ່ງພີ່ນ້ອງເນາະ ເວົ້ານົວຫົວມ່ວນເນາະ. ທຳມະດາແຫຼະ ນ້ອງສອນເພິ່ນກໍເປັນຊາຍໂສດ ກະຜູ້ແສດຜູ້ສາວກໍຢາກໂອ້ຢາກລົມຢູ່ ແຕ່ນ້ອງເພິ່ນລົມສາວບໍ່ເປັນ ບໍ່ຮູ້ຄວາມເວົ້າລາວວ່າ ຈັກຊິເວົ້າອີ່ຫຍັງເນາະ. ເພິ່ນມັກຄົນແບບໃດນ້ອງ? ມັກຄົນແບບໃດ? ແມ່ນແຫຼະ ແບບວ່າອຸປະນິໄສນີ້ແຫຼະ ແບບມັກອັນໃດ? ມັກຄົນງາມບໍ່ ຫຼືວ່າສະເປັກເຈົ້ານະ? ບໍ່ມັກດອກຄົນງາມ. ມັກຄົນຫຍັງຊັ້ນ? ຄົນງາມມັນຂີ້ຄ້ານເຮັດວຽກ. ຄົນງາມຂີ້ຄ້ານເຮັດວຽກ. ເອົ້າ ຄົນງາມຂະຫຍັນກໍມີເດ້ນ້ອງ. ເວົ້າບໍ່ໄດ້ໃດ໋. ເອີ. ທັງງາມທັງຂະຫຍັນນີ້ມັກໂລດແຫຼະເນາະ. ໂດຍ. ອາໂຍ ລົບລື່ນນະ ລະວັງ ລະວັງ ເອີຍ ລະວັງເດີ ເວລາເຈົ້າເຊັດຕູແລ້ວໃຫ້ມັນແຫ້ງກ່ອນເດີ ເຈົ້າຈຶ່ງຍ່າງ ຍ່າງກໍຄ່ອຍຫຍຸມເທົ້າໄປນຳເນາະ. ບໍ່ແມ່ນຊິແລ່ນໄປໂລດບໍ່ໄດ້ໃດ໋ ວັດພື້ນ ລື່ນແລ້ວເນາະ. ລື່ນແລ້ວ. ຄັນມັນບໍ່ໄດ້ ຕ້ອງໃຫ້ມັນແຫ້ງເດ້ ຕ້ອງໃຫ້ພື້ນແຫ້ງຄັກໆກ່ອນ ວ່າຈັ່ງນັ້ນ. ໂອ້ ໂອ້ ເຈັບ ລະວັງເດ້ ລະວັງເດ້ ຢ່າຂ້າເພິ່ນເດີ ໄລ່ອອກມາ ໃສ່ ລາວຕົກນ້ຳແລ້ວ ອຶບ ໄປ. ເອີຍ ໂຕນ້ອຍໆໜຶ່ງດອກພີ່ນ້ອງເນາະ ກັດເຈັບຄືກັນໄດ໋. ເຈັບບໍ່ໄດ້ເຈັບ ລອງເບິ່ງ ມ່ວນແຫຼະ. ມ່ວນແຫຼະ ທັງປວດເລີຍເນາະ ຍ້ອນຍຸບໆໄປເລີຍເນາະ. ເອົາເນາະ ມາຖືກເລກກ່ອນ ຊິຊື້ອັນໄມ້ຖູພື້ນມາໃຫ້ ຈັ່ງບໍ່ໄດ້ນັ່ງຂັດເນາະເອີຍ. ສູບນ້ຳນ້ຳຢາໃສ່ຍອກໆໃສ່ກະຖາງ ແລ້ວກໍຖູບິດມາດ ຖູແຫ້ງແນ່ນອນນະ. ໂດຍ. ດຽວຊິເອົາແບບຈີດນ້ຳເລີຍກໍມີເນາະ ເປັນໂຟມ ເປັນຟອງນ້ຳນະ ປັ້ນຢຽບອອກ ບີບອອກ ແບບແຫ້ງເລີຍໄດ໋. ມີຫຼາຍແບບຢູ່ທາງບ້ານເຮົາກະ ທາງບ້ານນ້ອງຊອນນີ້ຄືຊິບໍ່ເຫັນເພິ່ນວາງຂາຍພີ່ນ້ອງເນາະ ເພາະວ່າທາງບ້ານເພິ່ນນິຍົມເປັນເຮືອນໄມ້ ເຮືອນປູນນີ້ສ່ວນໜ້ອຍເນາະ. ບໍ່ແມ່ນຂີ້ເຂັບອີກບໍ່ນະ ຕະຂາບນ້ອຍນັ້ນ ເປັນແຈ້ນັ້ນ ນັ້ນໆໆ ບໍ່ແມ່ນ ບໍ່ແມ່ນເນາະ ໄມ້ ໄມ້. ໂອ້ ບໍ່ເພິ່ງຕາລາຍພີ່ນ້ອງ ເຫັນໂຕດຽວກໍຢ້ານຊ້ຳບາດ. ເອົາ ສະອາດຢາມອງບາດນີ້ພີ່ນ້ອງເນາະ. ໂອ້ ງາມເດ້ ບ້ານນ້ອງສອນນີ້ເນາະ ກະເບື້ອງລາວນີ້ ໂອ້ ລາວເລືອກສີຖືກອີ່ຫຼີນີ້ເນາະ. ມື້ນັ້ນເຂົ້າໄປເລືອກກັບບ່າວບຸນ ພໍດີທາງບ່າວເພິ່ງເລືອກເຫັນບາດໜຶ່ງ ເອົາ ນີ້ເດ້ສີຂຽວ ມີອັນດຽວນີ້ເນາະ ກັບອີກສີຂຽວໜຶ່ງ ແຕ່ອັນນັ້ນສີຂຽວໂພດພີ່ນ້ອງເນາະ. ອັນນີ້ມີຂຽວຂາວ ທາງແມ່ທີ່ຊ່ອຍເລື່ອງກະເບື້ອງມານີ້ ກະເພິ່ນມັກສີຂາວ ເພິ່ນວ່າຈະໃຫ້ນ້ອງສອນເພິ່ນໃສ່ສີຂາວ ແຕ່ວ່ານ້ອງເພິ່ນມັກສີຂຽວ ກໍເລີຍໄດ້ມາແບບ two in one ພີ່ນ້ອງເນາະ. ໄດ້ທັງສີຂາວແລ້ວກໍສີຂຽວມານຳ. ຄັນເປັນ three in one ນີ້ກໍຄືເປັນແຜ່ນໃຫຍ່ພີ່ນ້ອງເນາະ ແຜ່ນ 80 ເຊັນ ຫຼືວ່າ 60 ພີ່ນ້ອງເນາະ. ໜ້າຈະ 60 ຫັ້ນແຫຼະ 80 ໜ້າຈະຫາຍາກຢູ່ ຕ້ອງເປັນກະເບື້ອງປູ ຈຳພວກຫ້າງ ຫຼືວ່າພວກບິກຊີ ໂລຕັສ ຫຼືເຊເວັ່ນຈັ່ງຊັ້ນພີ່ນ້ອງເນາະ ເພາະກະເບື້ອງແຜ່ນໃຫຍ່ເນາະ. ອັນນີ້ກະເບື້ອງແຜ່ນນ້ອຍ ໃຊ້ປູສຳລັບເຮືອນຊານບ້ານຊ່ອງເຮົາເອງເນາະ. ໄດ້ນ້ອງ ຄັກບໍ່? ໂດຍ. ໄດ້ ເປີດນ້ຳແຮງໆເລີຍ. ແຮງແນ່ນີ້ ເປີດສຸດເລີຍນີ້. ເບິ່ງ ເປີດອີກກ່ອນຊັ້ນ. ຍັງບໍ່ໄດ້ເປີດຢູ່ກອກມັນ. ເປີດຢູ່ອັນນີ້. ເອົ້າ ແຮງແລ້ວບໍ່? ເອີ ແຮງແລ້ວນີ້. ແຮງແລ້ວເນາະ. ເອີ. ໂອເຄ. ເອີ ແບບນີ້ແຫຼະ. ແບບນີ້ບໍ່? ເອີ. ຖືກໃຈນ້ອງສອນ. ຮຶບ ເອົາ ອັນນັ້ນເອົາແນວຂັດໆອອກເບິ່ງຢູ່ ສີອອກບໍ່? ເປັນກາວຕິດກ່ອງເດ້ພີ່ນ້ອງເນາະ. ດຽວຫາແນວແຊະອອກກໍໄດ້ ດຽວເອົາກຽງແຊະອອກກໍໄດ້ ແຊະ ຄ່ອຍແຊະອອກກໍໜ້າຈະໄດ້ຢູ່ພີ່ນ້ອງເນາະ. ເອົາ ຊ່າງມາເຫັນນີ້ກໍ ໂອ້ ສະອາດແທ້ໆນີ້ ຊ່າງມັກໂລດແລ້ວນີ້. ເພິ່ນບໍ່ຕ້ອງທຳຄວາມສະອາດ ເພິ່ນມາເພິ່ນກໍປາດຢາແນວລົງໂລດ. ໂອ້ຍ ຄັນມີອັນໄມ້ຖູພື້ນໃຫ້ນ້ອງເພິ່ນຄືຊິຄັກກວ່ານີ້ເນາະ ຈັ່ງບໍ່ໄດ້ເຈັບຫຼັງ. ມາແຕ່ເຮັດວຽກເມື່ອຍໆ ອາບນ້ຳເຢັນໆ ບວາຍໃສ່ຕຽງນອນຕຶບ ພັກຜ່ອນຈັກຊົ່ວໂມງສອງຊົ່ວໂມງ ຕື່ນມາກໍນັ່ງຄອຍສາວແລ້ວລາວກະ. ໂອ້ຍ ໂອ້ຍ ຍິນເປີຍໆ ເອົາເລື່ອງຜູ້ສາວພີ່ນ້ອງເນາະ ຫາກລົມສາວບໍ່ເປັນ ທາງນ້ອງສອນເພິ່ນກໍໄດ້ເນາະ. ເອົາ ບໍ່ໄດ້ຍຸແຍ່ນ້ອງເພິ່ນພີ່ນ້ອງເນາະ ແບບວ່າເວົ້ານົວຫົວມ່ວນກັບນ້ອງເພິ່ນຊື່ໆ. ບໍ່ຮ້າຍບໍ່ຄຽດກັນຕິນ້ອງເນາະ. ເອີ ເນາະ ເຮົາບໍ່ຮ້າຍດອກພີ່ນ້ອງເນາະ. ຄຳເວົ້າຄຳຈາເພິ່ນກະຊິບໍ່ຄືທາງບ້ານເຮົາເນາະ ກະບໍ່ເປັນຫຍັງ ເຮົາເຂົ້າໃຈເນາະ. ອາດຊິຟັງບໍ່ລື່ນຫູແດ່ເນາະ ທາງປ້າລຸງກະຊິຟ້າວວ່ານ້ອງເພິ່ນເດີພີ່ນ້ອງເນາະ. ເພາະວ່າທາງບ້ານເພິ່ນຊິເວົ້າຈັ່ງຊີ້ພີ່ນ້ອງເນາະ ບໍ່ເປັນຫຍັງເນາະ ຄ່ອຍປັບປຸງໄປ ເພາະວ່າທາງເຮົານີ້ ຕັ້ງແຕ່ເຮົາເຂົ້າມານີ້ກໍມີນ້ອງຊອນນີ້ແຫຼະ ເພິ່ນຊິຮຽນຮູ້ໄວແດ່ພີ່ນ້ອງເນາະ ໃນການເວົ້າການຈາ ໃນຊ່ວງທີ່ເຮົາເມືອທາງບ້ານນີ້ກໍເປັນໃດເນາະ ມ່ວນຊື່ນຢູ່ບໍ່ ເມືອບ້ານອ້າຍ? ມ່ວນ ເນາະ ຄິດຮອດແມ່ຕຸ້ຍຢູ່ບໍ່? ຄິດຮອດຢູ່ ຄິດຮອດຢູ່ເນາະ ແຕ່ຍັງຄາວຽກຢູ່ຄືກັນ. ໂອ້ຍ ຄາວຽກຢູ່ ລາວກໍພີ່ນ້ອງເນາະ ບໍ່ວ່ານ້ອງເພິ່ນລະເນາະ ມີໂອກາດຢາກໄປອີກຢູ່ບໍ່ເນາະ? ຢາກໄປ ຢາກໄປຢູ່ເນາະ. ໂອ້ຍ ດຽວຊິໃຫ້ນ້ອງຊອນພາໄປບ້ານນ້ອງປາແລ້ວ ຕາມເບິ່ງ. ໂອ້ ໝົດຄັນໄຟ ຮຶບ ອອກໄປແມ່ ແລ້ວກັນ ຊິກັດຂ້ອຍພີ່ນ້ອງເນາະ. ໂອ້ຍ ແບບນີ້ແຫຼະມັນຈຶ່ງງາມ. ມັກໂລດເນາະ ສຸດໃຈເລີຍ. ຕິດໃຈເລີຍແບບນີ້. ອັນຢາແນວນີ້ຊະເນາະ. ສາວຄືກັນ ມັນງາມແບບນີ້ກໍຕິດໃຈມັນເລີຍ. ໂອ້ຍ ຂ້ອຍລະຕະຫຼົກເຈົ້າເດ້ນ້ອງເອີຍເນາະ. ກໍໄດ້ມ່ວນໄດ້ຫົວນຳນ້ອງເພິ່ນແຫຼະພີ່ນ້ອງ ຢູ່ນຳໝົດມື້ກໍໄດ້ນ້ອງຊອນນີ້ເນາະ. ເອົາ ທາງລຸງເພິ່ນກໍໄປເວົ້າຈາເລື່ອງທີ່ເລື່ອງທາງເນາະ ນ້ອງມາຍເປັນແນວໃດເດ້ເນາະ ລຸລ່ວງປອດໄພ ບໍ່ແມ່ນ ຂໍໂທດຂໍອະໄພ ລຸລ່ວງເນາະ ລຸລ່ວງໄດ້ດີແລ້ວບໍ່ເນາະ. ຈັ່ງໃດຈັ່ງອັນບໍ່ໄດ້ຕິດຕາມເພິ່ນ ຍັງບໍ່ທັນລົງຄລິບເບິ່ງຕອນພາລະກິດເສັດສິ້ນພີ່ນ້ອງເນາະ. ຕົກລົງປົງໃຈກັນເປັນແນວໃດ? ອ້າວ ສະອາດແລ້ວບາດນີ້. ສະອາດແລ້ວເນາະ. ໂອ້ ທາງນ້ອງປາເພິ່ນແຊັດມາແລ້ວນີ້ເນາະ. ໂດຍ. ສົງໄສຊິໄດ້ໃຫ້ນ້ອງຊອນເພິ່ນພາໄປ ຖາມເບິ່ງທາງບ່າວບຸນສາລະວັນເພິ່ນກ່ອນ. ໂດຍ. ເພິ່ນນັ້ນມີວຽກມີງານຫຍັງເຂົ້າມາມອບໝາຍນ້ອງຊອນບໍ່? ເຮົາຈັ່ງຊິໄດ້ໃຫ້ນ້ອງເພິ່ນພາໄປພີ່ນ້ອງເນາະ. ບໍ່ ບໍ່ມີວຽກຫຍັງດອກ. ບໍ່ມີບໍ່? ບໍ່ມີ. ໂອ້ຍ ແຕ່ບໍ່ມີແທ້ ຈັກໄປຫາຜູ້ສາວແລ້ວນີ້ແຮະ ແມ່ນບໍ່? ເອີຍ ເອົາກັນຫົວ ແລ້ວກັນພີ່ນ້ອງເນາະ. ຄ່ອຍໃຈເຢັນໆ ການມີຄູ່ຄອງເນາະ ແຕ່ສຸດແຕ່ສາຍແນນແຫຼະພີ່ນ້ອງເນາະ. ເວົ້າເລື່ອງຄູ່ຄອງນີ້ກໍໄດ້ ຢູ່ມຸມໃດແຈໃດ ຄັນວ່າສາຍແນນກັນກໍມາຫາກັນຄືເກົ່າເນາະ ພົບພໍ້ກັນຄືເກົ່າ. ບໍ່ວ່າທາງໂຊຊຽວ ທາງໂລກອອນລາຍເນາະ ມັກຕົກລົງປົງໃຈກໍມາຫາກັນຄືເກົ່າ ພ້ອມໜ້າຄ່າຕາກັນກໍມັກກັນພີ່ນ້ອງເນາະ. ເວົ້າເລື່ອງຄູ່ຄອງກໍໄດ້ ແຕ່ເຂົາບໍ່ມັກເຮົາ ຢ້ານແຕ່ເພິ່ນບໍ່ມັກເຮົານີ້ແຫຼະເນາະ. ຂີ້ຮ້າຍໃຜຊິມັກບໍ່? ໂອ້ ນ້ອງຊອນບໍ່ໄດ້ຂີ້ຮ້າຍເດ້ ນ້ອງຊອນນີ້ເນາະ. ໂອ້ຍ ເພິ່ນບໍ່ໄດ້ມັກຄົນຫຼໍ່ເດ້ນ້ອງເອີຍເນາະ ເພິ່ນມັກຄົນຂະຫຍັນ ຄົນທີ່ເບິ່ງແຍງ ແລະ ດູແລເພິ່ນໄດ້ເດ້. ເນາະ ແບບນັ້ນບໍ່? ໂດຍ ເຮົາກໍ ຢ້ານ ຖືກຕ້ອງແລ້ວເຈົ້ານັ້ນ ຢ້ານບໍ່ຄືແບບນັ້ນນະ. ເອົາ ຕາກໄວ້ໃຊ້ອີກພີ່ນ້ອງເນາະ. ເວົ້າໄປເວົ້າມາເລື່ອງເຮັດອັນນີ້ໃຫ້ນ້ອງເພິ່ນກໍຍັງບໍ່ທັນເຮັດພີ່ນ້ອງເນາະ. ໂອ້ຍ ແລ້ວກັນ. ເອົາ ພຸ້ນແຫຼະ ຟ້າຝົນເພິ່ນກ່ອນ ບໍ່ຍາກດອກເຮັດອັນນີ້ເນາະ. ຕອກເສົາລົງສີ່ເສົານີ້ກໍ ສັງກະສີຕອກໃສ່ ຕະປູຕະແປ້ງຕອກໃສ່ເນາະ ໄມ້ຕອກຂອງຕາມມີຢູ່ເດ້ ເສົາເກົ່າກໍໄດ້ຢູ່ພີ່ນ້ອງເອີຍ. ນ້ອງຊອນ ນ້ອງຊອນ ກະປ້ອມ ນ້ອງຊອນ. ຮະ? ກະປ້ອມ ໃສ່ ໃຫ້ເບິ່ງຊື່ໄດ້ ເບິ່ງຊິເອົາມັນໄດ້ ຫັ້ນເດ້ ເຫັນບໍ່? ບ້ານເຈົ້າເອີ້ນຫຍັງອະ? ກອຍ. ຮະ? ກອຍ. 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 ອາກອຍ. ກອຍ. ອາໂກຍ. ເອີ. ອາໂກຍເນາະ. ກອຍ. ໂກຍ. ເອີ. ເອີ ໂກຍ. ກໍຄືເຫັນໂຕນີ້ແບບຄືເມື່ອຍນະພີ່ນ້ອງເນາະ. ໂກຍ ເມື່ອຍເດ້ ໃນບ້ານເຮົາກໍໄດ້ ກິນກາພີ່ນ້ອງເນາະ. ໂອ້ ຖືວ່າຍັງມີຢູ່ທາງນີ້ເນາະ ເປັນອັນຢູ່ຝັ່ງໄທ ປ້າລຸງເພິ່ນວ່າ ຄອມເມັນມາບອກເດີພີ່ນ້ອງເນາະ ເປັນສັດສະຫງວນແລ້ວບໍ່ເນາະ? ເຫັນແຕ່ໃນຄລິບເພິ່ນດອກ. ໂອ້ ໂຕໃຫຍ່ຢູ່ເດ້ນີ້ເນາະ. ຄັນວ່າໄດ້ຫຼາຍໆນີ້ກໍກ້ອຍພີ່ນ້ອງ ກ້ອຍໃສ່ໝາກມ່ວງ ແຕ່ວ່າກະປ້ອມກິ້ງກ່າໃນບ້ານ ໃນໝູ່ບ້ານນີ້ຊິບໍ່ເປັນຕາກິນເດີພີ່ນ້ອງເນາະ. ໂດຍ. ຕ້ອງໃນປ່າໃຫຍ່ໆ ຫຼືວ່າຕາມຖະໜົນຫົນທາງເລາະໄປນີ້ເນາະ ຊັ້ນເປັນຕາກິນ. ໂອ້ ໄມ້ຟືນເພິ່ນນີ້ກະຫຼາຍເລີຍເດ້ພີ່ນ້ອງເນາະ. ໂດຍ. ເອົາ ໄວ້ເປັນທີ່ເປັນທາງ ມື້ນັ້ນພາກັນໄວ້ກັບນ້ອງເພິ່ນພີ່ນ້ອງເນາະ. ຮຶບ ເອົາເນາະ ໄປບາດພັກຜ່ອນອີກຈັກຍົກໜຶ່ງກ່ອນເນາະ. ໂດຍ. ຈັ່ງວ່າກັນ ດຽວໂອ້ລົມທາງນ້ອງປາເພິ່ນກ່ອນພີ່ນ້ອງເນາະ. ໂດຍ. ວ່າເປັນຈັ່ງໃດເນາະ ຢາກອັດຄລິບ ຫຼືວ່າຖ່າຍຄລິບໄວ້ໃຫ້ປ້າລຸງເບິ່ງຢູ່ພີ່ນ້ອງເນາະ. ໂດຍ. ໂອ້ລົມກັບນ້ອງປາ ແຕ່ວ່າທາງບ່າວເຜິ້ງມີໂທລະສັບເຄື່ອງດຽວ ກະບໍ່ເປັນຫຍັງເນາະ ໄວ້ພາຍພາກໜ້າກໍແລ້ວກັນ. ເອົາ ປູນນີ້ໄວ້ດີໆເດີນ້ອງເດີ. ໂດຍ. ໂອ້ຍ ຊ່າງເພິ່ນໜ້າຊິມາເຮັດມື້ນີ້ຢູ່ເນາະ. ໂດຍ. ເອົາ ບໍ່ເປັນຫຍັງ ຢ້ານເຂົາວ່າຖືກນ້ຳນີ້ລຽບຮ້ອຍແລ້ວເດ້ນີ້ນ້ອງເອີຍ. ໂດຍ. ແຂງເກເລໂລດແລ້ວ. ໂດຍ. ເນາະ ກິນເຂົ້າກິນນ້ຳກໍອີ່ມ ມີພີມັນແລ້ວບາດນີ້. ໄດ້ຫຍັງມາກິນກີ້ນີ້? ປີ້ງໄກ່ກັບ ປີ້ງໄກ່ກັບອົ່ວ. ແຊບບໍ່? ແຊບ. ແຊບເນາະ ບໍ່ໄດ້ກິນແຕ່ເຫິງແຫຼະ. ໂດຍ. ປີ້ງໄກ່ເຊໂນກັບປີ້ງໄກ່ທາງເຊໂປນ ໂຕໃດແຊບເນາະ? ເວົ້າອີ່ຫຼີ ແຊບຄືກັນ ແຊບຄືກັນ ໂດຍ ເນາະ ແຕ່ວ່າບໍ່ສູ້ທາງນີ້ເນາະ ເຮົາເຄີຍກິນລົດຊາດແບບນີ້ເນາະ ໂດຍ ແຕ່ວ່າທາງເຮົາບັດວ່າມັກລົດຊາດທາງເຊໂນ ພີ່ນ້ອງເນາະ ກໍບໍ່ວ່າກັນ ມັກໃຜມັກເພິ່ນ ພີ່ນ້ອງເນາະ ຊິໃຫ້ມັກຄືກັນກໍບໍ່ໄດ້ ກິນນ້ຳເຢັນ ເນາະ ແນວໃດເດ້ທາງນ້ອງປານີ້ເນາະ ເອົາ ທາງນ້ອງປາກໍດຽວຊິໂອ້ລົມກັບເພິ່ນໃໝ່ ວ່າຫາຊ່າງຫາຫຍັງໄດ້ບໍ່ເນາະ ທາງອັນ ພີລະໄມເນາະ ທາງຝັ່ງໄທເພິ່ນວ່າໃຫ້ເຂົ້າໄປເບິ່ງບ້ານຊ່ອງໃຫ້ນ້ອງປາເນາະ ທາງລຸງເພິ່ນກໍຍັງຄາວຽກຢູ່ ພີ່ນ້ອງເນາະ ກໍຊິໃຫ້ເພິ່ນແລ່ນໄປແລ່ນມາ ກໍຄ່ານ້ຳເມືອກນ້ຳມັນເພິ່ນກໍ ໂອ້ຍ ເນາະ ກໍໄປນີ້ກໍຫຼາຍລິດຢູ່ເດ້ ໂອ້ ໄກຢູ່ເດ້ ພີ່ນ້ອງເນາະ ແຕ່ບາງມື້ກໍເຫັນທາງນ້ອງປາເພິ່ນເຂົ້າມາບ້ານນີ້ຢູ່ໃດ ເພິ່ນມາຫານ້ອງຮອນດ້າເນາະ ໂດຍ ພີ່ນ້ອງເພິ່ນເດ້ເນາະ ເພິ່ນກໍມາຫຼິ້ນມາແອ່ນນຳທາງນ້ອງ ອັນ ນ້ອງຊາລາ ຫຼືວ່າສາວອອນ ບໍ່ແມ່ນຕິເນາະ ນ້ອງແຊ ສາວແຊ ພີ່ນ້ອງເນາະ ໂອ້ ມື້ນັ້ນກໍສາວແຊເພິ່ນກໍພາລູກບ້ານປ້າເພິ່ນເນາະ ພານ້ອງຊາລາຍ່າງມາຢູ່ເນາະ ເອົາ ດຽວຊິໂອ້ລົມກັບນ້ອງປາລົງມາກ່ອນ ພີ່ນ້ອງເນາະ ໂດຍ ສຳລັບຄລິບນີ້ຂໍຕົວລາລົງແລ້ວເນາະ ໂດຍ ຝາກປ້າລຸງຕິດຕາມນ້ອງຊອນແດ່ ໂດຍ ສະບາຍດີປ້າລຸງ ຊິພາຂ້ອຍໄປໃສ? ພາຂ້ອຍໄປໃສ? ໄປໃສແຫຼະເນາະ ຢູ່ເນາະ ເຈົ້າຊິພາຂ້ອຍໄປໃສກໍເຈົ້າວ່າ? ພາໄປ ໄປເບິ່ງຜູ້ສາວບໍ່? ເບິ່ງຜູ້ສາວ ໂອ້ຍ ຕາຍແລ້ວບາດນີ້ເນາະ ໂອ້ຍ ເວົ້າຢອກຫົວມ່ວນຊື່ ໃຜຊິມັກເຮົາ ເນາະ ຂີ້ຮ້າຍປ້າລຸງເອີຍ ປ້າລຸງກັບ FC ທຸກຄົນເອີຍ ເນາະ ໃຜຊິເອົາ ໂອ້ຍເນາະ ສຳນ້ອງຊອນຖືວ່າຜ່ານແລ້ວ ພີ່ນ້ອງເນາະ ດຸໝັ່ນຂະຫຍັນພຽນ ເກັ່ງເດ້ ເຮັດວຽກເຮັດງານກໍໄດ້ ຕັດຫຍ້າແຕ່ຈັກໂມງມື້ເຊົ້ານີ້? ແຕ່ 6 ໂມງ 7 ໂມງ 6 ໂມງ 7 ໂມງເຊົ້າເນາະ 6 ໂມງ 40 ນາທີ 6 ໂມງ 40 ນາທີ ໂດຍ ເພິ່ນກໍແຊັດມາບອກວ່າ ອັນ ອ້າຍເອີຍ ວ່າຊັ້ນ ນ້ອງຢູ່ປ່າມັນເດີມື້ນີ້ ເພິ່ນວ່າເນາະ ໃຫ້ລຸງຈອດຢູ່ຫັ້ນຕຶ້ມ ແລ່ນເຂົ້າໄປຫານ້ອງເພິ່ນເນາະ. ສຳລັບຄລິບນີ້ກໍເວົ້າກັນຫຼາຍຢ່າກັນຫ່າງ ພີ່ນ້ອງເນາະ ກໍຄືຊິໄດ້ເວລາສົມມາພາຄວນ ລ່ຳລາແຫຼະ ຄລິບນີ້ກໍໄດ້ເນາະ ຟັງເບິ່ງ ພີ່ນ້ອງເນາະ ຈັ່ງໃດກໍຊິເກັບພາບບັນຍາກາດເນາະ ລະຫວ່າງການເດີນທາງກັບນ້ອງຊອນໄປບ້ານນ້ອງປານ້ອງມາເນາະ ເອົ້າ ກະມີຫຼາຍທ່ານຢູ່ເຊຍໃຫ້ນ້ອງຊອນກັບນ້ອງປາ ແຕ່ກະຄືຊິຍາກຢູ່ ພີ່ນ້ອງເນາະ ອັນນີ້ເຮົາບໍ່ເວົ້າເຖິງກໍແລ້ວກັນເນາະ ມີແຕ່ເປັນໝູ່ຄູ່ເນາະ ໂດຍ ພີ່ນ້ອງກັນດີກວ່າກໍໄດ້ ໂດຍ ພີ່ນ້ອງເນາະ ເຫັນກັນກໍຮັກແພງກັນ ຄືພີ່ຄືນ້ອງນີ້ແຫຼະເນາະ ເພາະວ່າຈຸດເລີ່ມຕົ້ນມັນກໍບໍ່ຄ່ອຍດີປານໃດຫັ້ນນະ ເນາະນ້ອງຊອນ ໂດຍ ອ້າຍເວົ້າຖືກຢູ່ບໍ່? ໂດຍ ວ່າຊັ້ນ ເອົ້າ ພີ່ນ້ອງເນາະ ໄປແລ້ວ ສຳລັບຄລິບນີ້ກໍລາພີ່ລານ້ອງກ່ອນ ພີ່ນ້ອງເນາະ ເອົ້າ ຝາກປ້າລຸງຕິດຕາມນ້ອງຊອນ ຊິພານ້ອງ ພາໄປຫານ້ອງປານ້ອງມາ ໂດຍເນາະ ກົດຕິດຕາມແດ່ເດີ FC ທຸກຄົນ ໂດຍ ກໍຂອບໃຈ FC ທຸກຄົນ ທຸກຄົນ ທຸກປະເທດ ທຸກຄົນ ທຸກທ່ານເນາະ ກໍປະເທດໄທ ປະເທດລາວ ປະເທດຫຍັງ ຂ້ອຍກໍບໍ່ຮູ້ຄືກັນ ກໍ ແຕ່ທາງຕ່າງປະເທດເນາະ ກົດໄລ ກົດ Subscribe ໃຫ້ຂ້ອຍ ກໍຂອບໃຈຫຼາຍໆເດີ ກັບປ້າລຸງ ກໍຂອບໃຈຫຼາຍໆເດີ ທີ່ມາຊ່ວຍເຫຼືອ ໂດຍ ທຸກສິ່ງທຸກຢ່າງ ທີ່ໃຫ້ກັບນ້ອງຊອນ ໂດຍ ນ້ອງຊອນກໍດີໃຈຫຼາຍ ແລະກໍຈັກຊິຕອບແທນແນວໃດປ້າລຸງ ຂ້ອຍກໍບໍ່ມີແນວຊິຕອບປ້າລຸງ ກໍຂໍໂທດຂໍອະໄພເດີ ຄັນບ່າວຊອນເວົ້າສິ່ງໃດທີ່ມັນບໍ່ຖືກມັນຜິດ ກໍຂໍໂທດປ້າລຸງນະເດີ ກໍຂໍໂທດ FC ທຸກຄົນນຳ ກໍສ່ຳນີ້ແຫຼະ ສາທຸ. ໂດຍເນາະ ເອົາ ອ້າຍຊິບອກເດີ ການຕອບແທນເພິ່ນນີ້ ເພິ່ນບໍ່ໄດ້ຕ້ອງການຫຍັງຈັກຢ່າງເລີຍນ້ອງເນາະ ຕ້ອງການໃຫ້ເຈົ້າເປັນແບບນີ້ແຫຼະ ເປັນຄົນຂະຫຍັນເນາະ ອົດທົນ ມຸ້ງມານະເນາະ ຄົນເກັ່ງ ເພິ່ນມັກແນວນີ້ເນາະ ຄັນເຈົ້າເປັນຄົນອີກແບບໜຶ່ງ ມັກຫຼິ້ນມັກທ່ຽວນີ້ ເພິ່ນກໍຄືຊິບໍ່ໄດ້ຊ່ອຍເຫຼືອເຈົ້າໄດ້ນ້ອງເອີຍເນາະ. ໂດຍ. ເພາະວ່າເພິ່ນກໍເບິ່ງພຶດຕິກຳເນາະ ການເປັນຢູ່ເນາະ ກະນ້ອງເພິ່ນກໍຖືວ່າໂອເຄທີໜຶ່ງເລີຍພີ່ນ້ອງເນາະ ຖືວ່າສຸດຍອດແຫຼະ. ເອົ້າ ເວົ້າກໍຫຼາຍ ຢ່າກັນຫ່າງລາແລ້ວພີ່ນ້ອງເນາະ ສຳລັບຄລິບນີ້ເນາະ ກໍມີແຕ່ຝາກໃຫ້ນ້ອງຊອນເພິ່ນເປັນຈັ່ງຊີ້ຕະຫຼອດໄປເນາະ ໃຫ້ເພິ່ນດຸໝັ່ນຂະຫຍັນພຽນເນາະ ເບິ່ງແຍງພໍ່ຫັ້ນແຫຼະພີ່ນ້ອງເນາະ. ເອົ້າ ສຳລັບຄລິບນີ້ລາແລ້ວ ເອົາເປັນວ່າສະບາຍດີເຈົ້າ.